ສະບາຍດີ ມື້ນີ້ວັນທີ 31 ເດືອນ 5 ເນາະ ມາຢາມບ້ານຈັນນາ. ຕື່ນເຊົ້າມາງ່ວງເຫຼົ້າງ່ວງເບຍ ໄປເລາະທຳບຸນທຳທານໄດ໋. ມື້ນີ້ວັນສິນ ວັນພະວັນເຈົ້ານີ້ ມາກັບລູກພີ່ຄືເກົ່າ. ມື້ນີ້ລູກພີ່ພໍ່ຮ້າງລູກດຽວຄືເກົ່າ. ມື້ນີ້ພິເສດເອົາສາວໆມານຳເດີ ໄປທ່ຽວວັດ ໄປທ່ຽວວັດ ວັດມະຫາໂຊກ ເມືອງອາດສະພັງທອງ ແຂວງສະຫວັນນະເຂດ. ນຳໄກໂດຍສາຍຕາເກຊິເນາະ. ອັນນີ້ເປັນທາງເຂົ້າວັດເນາະ ວັດມະຫາໂຊກ ມະຫາໂຊກ. ໂອ້ ສະຫວ່າງຕາ. 100,000 ຕໍ່ 110,000 ເດີ. ແມ່ນ້ຳເນາະ. ໂອ້ຍ ຕຸກຈິກ. ຕອນນີ້ເຮົາກໍຍ່າງມາຮອດຂົວຂ້າມທາງໄປຫາພະຍານາກໃຫຍ່ແລ້ວເນາະ. ທີມງານເຈ້ເພິ່ນດີໃຈຫຼາຍເນາະ ບຸນມາຮອດມາເຖິງ ໄດ້ມາວັດມະຫາໂຊກ ແຂວງສະຫວັນນະເຂດ. ເຈ້ນ້ອຍ. ມາຮອດແລ້ວພີ່ນ້ອງ. ໂອ້ ອັນນີ້ເປັນພະຍານາກໃຫຍ່ເນາະ ອັນນີ້ເນາະ ເປັນໜອງ ອັນນີ້ແມ່ນໜອງ ໂຕນີ້ແມ່ນພະຍານາກໃຫຍ່ເນາະພີ່ນ້ອງ. ໂອ້ ງາມຫຼາຍ ງາມຫຼາຍ. ວັດມະຫາໂຊກ ເມືອງອາດສະພັງທອງ ແຂວງສະຫວັນນະເຂດ. ເປັນບຸນຕາທີ່ໄດ້ມາເນາະ. ສ່ງບຸນສ່ງກຸສົນໃຫ້ພໍ່ແມ່ຄູບາອາຈານ 20,000 ປີ ສາທຸ ຂໍໃຫ້ມີເງິນມີຄຳ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຫາເງິນໄດ້ເກັບເງິນຢູ່ ຄອບຄົວຢູ່ເປັນສຸກ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ອັນປາກົດໃນເມືອງຄົນ ຢ່າສູ່ເກີດເປັນໄພ ແຜ່ເຂົ້າໄປດີກໍດີ ຂໍໃຫ້ດັ່ງມະໂນໃນໃຈຫວັງ ຢາກເປັນຫຍັງຂໍໃຫ້ໄດ້ເດີ ສາທຸ. ງາມຫຼາຍພີ່ນ້ອງ. ໂອ້ ເປັນນ້ຳຕົກ. ນີ້ເປັນຈຸດບ່ອນອັນເຮົາມາບູຊາຂໍພອນ. ສະຫວາດເນາະ ງາມ. ຜູ້ໃດຢາກມີໂຊກມີລາບ ມາຂໍພອນ ທຳມາຄ້າຂາຍ ການເງິນການງານກໍມາໄດ້ເດີພີ່ນ້ອງເດີ ຢູ່ວັດມະຫາໂຊກ ເມືອງອາດສະພັງທອງ ແຂວງສະຫວັນນະເຂດເນາະ.